ໃນວັນທີ 20 ມັງກອນ 2017 ນີ້, ທ່ານນາງ ວຽງເພັດ ສີອຳພອນ ກຳມະການພັກເມືອງ, ຄະນະບໍລິຫານງານສະຫະພັນແມ່ຍິງແຂວງ, ປະທານສະຫະພັນແມ່ຍິງເມືອງແປກ, ທ່ານນາງ ບົວພາ ມາລາວົງ ກຳມະການພັກເມືອງ, ເລຂາພັກຮາກຖານກຸ່ມຍອດງື່ມ ພ້ອມສະມາຊິກແມ່ຍິງບ້ານໃຫຍ່ຍອດງື່ມ ແລະ ໜ່ວຍສະຫະພັນແມ່ຍິງໂຮງຮຽນ ມສ ໜອງເປັດ ໄດ້ໄປອວຍພອນທະຫານກຸ່ມຊ້າງ ອ.5 ເມືອງແປກ ແຂວງຊຽງຂວາງ. ການເຂົ້າອວຍພອນໃນຄັ້ງນີ້ໄດ້ມີກະຕ່າດອກໄມ້, ມີເສື້ອກິລາຈຳນວນ 20 ຊຸດ, ບັດສົ່ງໜຶ່ງໜ່ວຍ, ກະຕໍ້ຫວາຍສອງໜ່ວຍ, ປ່ອງປາຫ້າແກັດ, ນ້ຳດື່ມ 10 ແກັດ, ລວມມູນຄ່າ 3 ລ້ານກວ່າກີບ. ເປັນກຽດຕ້ອນຮັບໂດຍທ່ານພັນໂທ ບຸນສົງ ຄະນະໄພ ຫົວໜ້າກອງບັນຊາການທະຫານກຸ່ມຊ້າງ ອ.5 ພ້ອມຄະນະ ແລະ ອ້າຍນ້ອງທະຫານພາຍໃນກົມກອງ. ໃນພິທີ ທ່ານພັນໂທ ບຸນສົງ ຄະນະໄພ ຫົວໜ້າກອງບັນຊາການທະຫານກຸ່ມຊ້າງ ອ.5 ໄດ້ສະແດງຄວາມຂອບໃຈມາຍັງເອື້ອຍນ້ອງແມ່ຍິງໃນທົ່ວເມືອງ, ເວົ້າລວມ ເວົ້າສະເພາະກໍຄືຄະນະປະທານສະຫະພັນແມ່ຍິງເມືອງ, ກຸ່ມ, ບ້ານ ແລະ ໜ່ວຍໂຮງຮຽນ ມສ ໜອງເປັດ ທີ່ໄດ້ນຳເອົາເຄື່ອງດັ່ງກ່າວມາອວຍພອນ ແລະ ຊ່ວຍເຫຼືອໃຫ້ກົມກອງຂອງພວກເຮົາ ເພື່ອເປັນການຮັດແໜ້ນຄວາມສາມັກຄີ ແລະ ພ້ອມທັງເປັນການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ ປີ 1949 ເຖິງ 20 ມັງກອນ 2017 ຄົບຮອບ 68 ປີ.